ວັນທີ 2 ທັນວາ ປີ 1975 ພັກການເມືອງຝ່າຍຊ້າຍທີ່ເອີ້ນວ່າພັກປະຊາຊົນປະຕິວັດລາວ ໄດ້ໃຊ້ອຳນາດທາງການເມືອງ ແລະ ການທະຫານປະກາດລຶບລ້າງລະບອບການປົກຄອງແບບປະຊາທິປະໄຕ, ເຊິ່ງພວກເຂົາຖືວ່າເປັນລະບອບເກົ່າ ແລະ ປະກາດລຶບລ້າງຊື່ປະເທດທີ່ເຄີຍເອີ້ນວ່າ ພະລາຊະອານາຈັກລາວນັ້ນ ປ່ຽນມາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນວັນເດືອນປີດຽວກັນນີ້, ພັກປະຊາຊົນປະຕິວັດລາວໄດ້ແຕ່ງຕັ້ງສະຫາຍ ໄກສອນ ພົມວິຫານ ໃຫ້ເປັນນາຍົກລັດຖະມົນຕີ, ມີອຳນາດເຕັມໃນການບໍລິຫານປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ຕາມແນວທາງສັງຄົມນິຍົມຄອມມູນິດ ທີ່ເອີ້ນວ່າລະບອບການປົກຄອງໃໝ່ໃນລາວ. ໃນປີ 1976 ອຳນາດການປົກຄອງໃໝ່ໄກສອນ ພົມວິຫານ ຈັບເຈົ້າຊີວິດລາວ ເຈົ້າສີສະຫວ່າງວັດທະນາ ພ້ອມທັງພະອັກຄະມະເຫສີ ແລະ ພະບໍລົມສານຸວົງ ລູກຫຼານເຈົ້າຊີວິດ ລວມທັງໝົດ 21 ຄົນ ໄປຂັງຄຸກໄວ້ຢູ່ທີ່ເມືອງວຽງໄຊ ເຂດປົດປ່ອຍເກົ່າ. ໃນປີດຽວກັນນີ້, ອຳນາດການປົກຄອງໃໝ່ໄກສອນ ພົມວິຫານ ໄດ້ສັ່ງຈັບນາຍພົນບຸນ ພົມມະຫາໄຊ ເຊິ່ງເປັນຜູ້ບັນຊາການທະຫານສູງສຸດກອງທັບປົດປ່ອຍປະຊາຊົນລາວ ໄປຂັງໄວ້ຢູ່ທີ່ຄຸກຊຳເຄ້ ນະຄອນຫຼວງວຽງຈັນ. ວັນທີ 18 ເດືອນກໍລະກະດາ ປີ 1977 ສະຫາຍໄກສອນ ພົມວິຫານ ໄດ້ເຊັນສັນຍາມອບແຜ່ນດິນ ແລະ ປະຊາຊົນລາວ ໃຫ້ຢູ່ພາຍໃຕ້ສະພາບການເປັນຫົວເມືອງຂຶ້ນແບບໃໝ່ຂອງຫວຽດນາມ. ໃນປີ 1977 ນີ້, ບັນດາອະດີດເຈົ້ານາຍລາວຝ່າຍຂົວທີ່ໄດ້ໂຕນໜີອອກຈາກປະເທດລາວນັ້ນ ໄດ້ພາກັນຈັດຕັ້ງອົງການຕໍ່ສູ້ກູ້ຊາດລາວຢູ່ທີ່ສະຫະລັດອາເມລິກາ ທີ່ມີຊື່ວ່າ ອົງການແນວໂຮມປົດປ່ອຍຊາດລາວ ພາຍໃຕ້ການນຳພາຂອງທ່ານນາຍພົນ ວັງປາວ ແລະ ຢູ່ທີ່ປະເທດໄທ ກໍແມ່ນນາຍພົນ ພູມີ ໜໍ່ສະຫວັນ ໄດ້ນຳພາຊາວລາວອົບພະຍົບກຸ່ມໜຶ່ງ ຈັດຕັ້ງອົງການຕໍ່ສູ້ກູ້ຊາດລາວ ຊຶ່ງໄດ້ຍັງຜົນສະທ້ອນໃຫ້ເກີດມີການຕໍ່ສູ້ກັນດ້ວຍກຳລັງທະຫານເລັກນ້ອຍຢູ່ທີ່ດອນພັງຄີ ແລະ ດອນຊິງຊູ ທີ່ບໍລິເວນນະຄອນຫຼວງວຽງຈັນ. ແຕ່ວ່າເວລານັ້ນ ກຳລັງຝ່າຍລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ທຳການປາບປາມກຳລັງຝ່າຍຕໍ່ຕ້ານລົງໄດ້ໃນເວລາສັ້ນໆ. ເພາະສະນັ້ນ, ເພື່ອທຳລາຍທຸກໆອົງການປົກຄອງຂອງຝ່າຍຂົວ ແລະ ເພື່ອໂຄ່ນລົ້ມພະລາຊະບັນລັງຂອງພະມະຫາກະສັດລາວ, ພັກປະຊາຊົນປະຕິວັດລາວ ເຊິ່ງໄດ້ຮັບການສະໜັບສະໜູນຈາກຫວຽດນາມ, ຈຶ່ງໄດ້ແຕ່ງຕັ້ງໃຫ້ສະຫາຍໄກສອນ ພົມວິຫານ ທີ່ປະຊາຊົນລາວສ່ວນຫຼາຍບໍ່ເຄີຍນຶກແນ່ວ່າຈະມາເປັນຜູ້ນຳພາປະເທດນັ້ນຂຶ້ນເປັນນາຍົກລັດຖະມົນຕີ, ມີອຳນາດເຕັມໃນການບໍລິຫານປະເທດ, ທຳການປົກຄອງຕາມທິດທາງລະບອບໃໝ່ສັງຄົມນິຍົມຄອມມູນິດ. ນອກຈາກນັ້ນ, ບຸກຄົນສຳຄັນອື່ນໆທີ່ໄດ້ຖືກແຕ່ງຕັ້ງໃຫ້ຮ່ວມຄະນະບໍລິຫານປະເທດສາທາລະນະລັດປະຊາທິປະໄຕປະຊາຊົນລາວຊຸດທຳອິດນີ້ ກໍລ້ວນແຕ່ເປັນບຸກຄົນທີ່ຫວຽດນາມບອກໄດ້ໃຊ້ຟັງ ເພື່ອຕຽມການສືບຕໍ່ໄລ່ລຽງກັນຂຶ້ນເປັນນາຍົກລັດຖະມົນຕີຊຸດຕໍ່ໆໄປ ເຊັ່ນວ່າ ສະຫາຍ ໜູຮັກ ຮຸມສະຫວັນ, ສະຫາຍ ພູນ ສີປະເສີດ, ສະຫາຍ ສົມສະຫວາດ ເລັ່ງສະຫວັດ, ສະຫາຍ ຄຳໄຕ ສີພັນດອນ, ສະຫາຍ ບຸນຍັງ ວໍລະຈິດ ແລະ ສະຫາຍອື່ນໆອີກທີ່ເອີ້ນວ່າຄະນະກຳມະການກົມການເມືອງສູນກາງພັກ. ຜູ້ນຳພາປະເທດນັ້ນບໍ່ໄດ້ຮ່ວມໃນຄະນະບໍລິຫານ, ແຕ່ໄດ້ຖືກແຕ່ງຕັ້ງໃຫ້ເປັນຫຸ່ນໄວ້ເພື່ອອອຍໃຈປະຊາຊົນ, ເຊັ່ນຍົກຕົວຢ່າງ, ສະເດັດເຈົ້າສຸພັນນະວົງໄດ້ຖືກແຕ່ງຕັ້ງໃຫ້ເປັນປະທານປະເທດ, ແຕ່ບໍ່ມີອຳນາດຫຍັງໃນການບໍລິຫານ ແລະ ຍິ່ງໄປກວ່ານັ້ນ ກໍບໍ່ມີສິດທີ່ຈະອອກຄວາມຄິດຄວາມເຫັນສິ່ງໃດຖືກສິ່ງໃດຜິດ. ຈຶ່ງສົມກັບຄຳວ່າເປັນຫຸ່ນຂອງສະຫາຍໄກສອນ ພົມວິຫານ ແລະ ຕົວຂອງສະຫາຍໄກສອນ ພົມວິຫານເອງກໍເປັນຫຸ່ນຂອງຫວຽດນາມ. ເພາະສະນັ້ນ ສະເດັດເຈົ້າສຸພັນນະວົງ ທີ່ສຳນຶກວ່າໄດ້ຫຼົງຜິດ ຖືກຫວຽດນາມຫຼອກກິນຫົວ, ຕົວະເອົາລາວເປັນຫົວເມືອງຂຶ້ນ, ຈຶ່ງໄດ້ກາຍມາເປັນອຳມະພາດເປ້ຍລ່ອຍຈ່ອຍໂຊ ນັບຕັ້ງແຕ່ວັນປະກາດສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ ວັນທີ 2 ທັນວາ ປີ 1975 ຕະຫຼອດມາຈົນຮອດວັນຕາຍ. ເພື່ອເປັນການມອດໄຟກ້ອນລົມນັ້ນ, ກຸ່ມໂຈນຂາຍຊາດທັງສາມສະຫາຍ ໄດ້ຮ່ວມຫົວກັນວາງແຜນຄາດຕະກຳຄົນດີຂອງຊາດປະຈຳຍຸກຢ່າງລັບໆ. ພວກເຂົາໄດ້ຮ່ວມຫົວກັນວາງແຜນຂ້າບັນດາຜູ້ນຳແນວລາວຮັກຊາດຢ່າງເລືອດເຢັນ ເພື່ອດັບມອດຊີວິດທ່ານຜູ້ນຳທີ່ມີສະຕິຊາດເຫຼົ່ານັ້ນໃຫ້ຕາຍຕາມໆກັນໄປ ເຊັ່ນວ່າ ທ່ານນາຍພົນ ພົມມາ ດວງມາລາ, ສະເດັດເຈົ້າສຸພັນນະວົງ, ທ່ານສົມຊື່ນ, ທ່ານສີທົນ ກົມມະດຳ, ທ່ານນາຍພົນ ບຸນ ພົມມະຫາໄຊ, ທ່ານເຈົ້າສຸກ ວົງສັກ, ທ່ານຄຳແສງ, ລວມທັງນາຍທະຫານຊັ້ນສູງຂອງກອງປົດປ່ອຍປະຊາຊົນລາວ ທ່ານພັນເອກ ຈັນສະໝອນ, ພັນເອກ ສົມບູນ ແລະ ທ່ານອື່ນໆອີກ. ກ່ອນພັກລັດຈະຈັບເຈົ້າຊີວິດ ແລະ ເຈົ້າຍິງຄຳຜຸຍ ແລະ ອົງມົງກຸດລາຊະກຸມມານມາເມືອງວຽງໄຊນັ້ນ, ມີທະຫານແກວໝວດໜຶ່ງກັບທະຫານລາວແດງອີກໝວດໜຶ່ງ ປອມຕົວເປັນທະຫານເຜົ່າມົ້ງຂອງວັງປາວ ມາຍິງປືນຢູ່ໃນກາງເມືອງຫຼວງພະບາງໃນເວລາ 1 ໂມງເຊົ້າ. ມີການຍິງກັນຕອບໂຕ້ຂຶ້ນຟ້າເປັນຊົ່ວໂມງ. ພໍຕື່ນເຊົ້າມາ, ມີນາຍທະຫານລາວແດງກໍເຂົ້າໄປລາຍງານຕໍ່ເຈົ້າສຸພັນນະວົງວ່າ ຄືນແລ້ວນີ້ມີທະຫານປະຕິການເລັດລອບເຂົ້າມາໃນເມືອງຫຼວງ ເພື່ອຈະລັກພາຕົວເອົາເຈົ້າຊີວິດອອກໄປ. ດັ່ງນັ້ນ, ເພື່ອຄວາມປອດໄພຂອງເພິ່ນ, ຕ້ອງນຳເອົາເຈົ້າຊີວິດ ແລະ ເຈົ້າຍິງຄຳຜຸຍ ພ້ອມດ້ວຍອົງມົງກຸດລາຊະກຸມມານໄປວຽງຈັນ, ແຕ່ກັບນຳເອົາໄປກັກຂັງໄວ້ທີ່ເມືອງວຽງໄຊ. ແລະ ຕໍ່ມາກໍໄດ້ນຳເອົາສອງພະອົງ ຄືເຈົ້າຊີວິດກັບພະອັກຄະມະເຫສີໄປຂັງທໍລະມານ ຈົນສິ້ນພະຊົນທີ່ຄຸກປ່າແປກ ໃກ້ໆກັບເມືອງຊຽງຄໍ້ ແຂວງຫົວພັນ. ສ່ວນອົງມົງກຸດລາຊະກຸມມານ ຖືກພວກເຂົາສັງຫານໃນເວລານຳຕົວຈາກເມືອງວຽງໄຊໄປຍັງຄຸກດັ່ງກ່າວ, ຈະດ້ວຍວິທີໃດບໍ່ມີຜູ້ໃດຊາບ. ໃນມື້ວັນທີ 12 ຕຸລາ ເປັນມື້ສຳຄັນທີ່ສຸດມື້ໜຶ່ງໃນປະຫວັດສາດຂອງຊາດລາວ, ເພາະເປັນວັນທີ່ສົມເດັດເຈົ້າເພັດຊະລາດ ໄດ້ປະກາດຄວາມເປັນເອກະລາດໃນປີ 1945. ຄວນທີ່ຈະເປັນວັນສະເຫຼີມສະຫຼອງດ້ວຍຄວາມເບີກບານມ່ວນຊື່ນຂອງຊາວລາວທົ່ວທັງປະເທດ ໃນຄວາມເປັນເອກະລາດ ແລະ ຄວາມຖືກຕ້ອງປອງດອງຊາດ, ກັບຖືກແກວແນວລາວໃຊ້ວັນນີ້ເປັນວັນແກ້ແຄ້ນ, ເປັນວັນຈັບເອົາລູກສຳມະນາທຸກໆຄົນ ໄປສັງຫານຕໍ່ໜ້າຕໍ່ຕາລູກເມຍຂອງໝູ່ຄູ່. ພໍເສັດແລ້ວ ກໍບັງຄັບໃຫ້ລູກເມຍຂອງຜູ້ເຄາະຮ້າຍມາຮ້ອງລຳທຳເພງ, ບັງຄັບໃຫ້ຄອບຄົວໝູ່ຄູ່ຜູ້ເຄາະຮ້າຍມານັ່ງຕົບມືຊົມສິລະປະວັນນະຄະດີ. ສອງສາມມື້ຕໍ່ມາ ກໍໄດ້ຍິນສຽງວິພາກວິຈານຈາກປະຊາຊົນບ້ານອ້ອມແອ້ມຄ້າຍ 05 ເປັນຕົ້ນແມ່ນພໍ່ແມ່ປະຊາຊົນບ້ານວຽງເໜືອ, ບ້ານວຽງ ແລະ ກະໂຕເມືອງຊຳໃຕ້. ບາງຄົນກໍໄດ້ຍິນກັບຫູ ດູກັບຕາ, ບາງຄົນກໍໄດ້ຍິນຈາກການບອກເລົ່າຂອງລູກຫຼານທີ່ເປັນທະຫານບ້ານທະຫານໜ່ວຍປ້ອງກັນວ່າ ພວກສຳມະນາກໍຢູ່ດີໆ ກໍຫາເລື່ອງມາຜູກມາຈັບເອົາໄປຂ້າ. ພວກເພິ່ນບໍ່ມີປືນຜາໜ້າໄມ້ແມ້ແຕ່ຊິ້ນດຽວ. ບາງຄົນກໍເຈັບໂຊ ຍ່າງບໍ່ອອກ. ຈະໄປເຮັດປະຕິວັດລັດຖະປະຫານໃສ່ພັກລັດໄດ້ແນວໃດ? ອັນນີ້ມັນເປັນການຫາເລື່ອງດີໆ ແບບດິບໆແດງໆໃສ່ກັນແທ້ໆ. ພະນັກງານບາງຄົນໃນເມືອງຊຳໃຕ້ກໍບໍ່ພໍໃຈ ເມື່ອເຫັນຄວາມໂຫດຮ້າຍປ່າເຖື່ອນດັ່ງກ່າວຂອງພັກລັດ. ພວກເຂົາໄດ້ຈົ່ມອອກມາວ່າ ເຫດການທີ່ພັກລັດກະທຳຂຶ້ນທີ່ 05 ນັ້ນ ແທນທີ່ຈະເປັນການປັດເປົ່າສ້ຽນໜາມເພື່ອສ້າງສາລະບອບສັງຄົມນິຍົມໃຫ້ສະດວກສະບາຍຂຶ້ນ, ກັບເປັນການສ້າງຄວາມຄຽດແຄ້ນແໜ້ນໃຈເກີດຂຶ້ນໃນສັງຄົມລາວ, ເຊິ່ງຈະກໍ່ໃຫ້ເກີດການແຕກແຍກຄວາມສາມັກຄີພາຍໃນຊາດ ເຖິງຂັ້ນລຸກລາມເປັນໄຟໄໝ້ໄປທົ່ວປະເທດ ແລະ ແຜ່ຂະຫຍາຍໄປທົ່ວໂລກກໍເປັນໄດ້. ບົດບັນທຶກຂອງທ່ານ ນະຄອນຄຳ ບຸບຜານຸວົງ ເຈົ້າຂອງສຽງເພງເຊໂປນລ້ຳລຶກ ຫຼັງຈາກໄດ້ລອດຕາຍຈາກແດນມັດຈຸລາດ. ເພິ່ນໄດ້ຂຽນໄວ້ວ່າ ເມື່ອເຊົ້າວັນທີ 8 ມິຖຸນາ ປີ 1992 ເຄື່ອງບິນກັງຫານອາຍພົ່ນໄດ້ທະຍານຂຶ້ນຈາກສະໜາມບິນວັດໄຕ ມຸ່ງໜ້າໄປສູ່ທາງທິດຕາເວັນຕົກ. ເຖິງແມ່ນເຄື່ອງບິນລຳນີ້ຈະບິນຂ້າມຂອງໄປແລ້ວ, ແຕ່ດ້ວຍວ່າຍັງເປັນເຄື່ອງຂອງການບິນລາວທີ່ພັກລັດເປັນເຈົ້າຂອງ, ຂ້າພະເຈົ້າຈຶ່ງຍັງບໍ່ແນ່ໃຈ ໄດ້ຫັນໃຈເອົາອາກາດອິດສະຫຼະເສລີເຂົ້າປອດເທື່ອ, ຈົນກະທັ່ງໄດ້ມາປ່ຽນເປັນເຄື່ອງບິນຂອງສາຍການບິນໄທ ບິນອາຍພົ່ນອອກຈາກທ່າອາກາດສະຍານດອນເມືອງ ໄປສູ່ມະຫາສະໝຸດປາຊີຟິກ. ອາກາດໃໝ່ຈຶ່ງໄຫຼເຂົ້າສູ່ປອດ. ລາກ່ອນ ປິຕິພູມທີ່ແສນຮັກ. ສຽງອາຍພົ່ນສີ່ເຄື່ອງທີ່ແຂວນຢູ່ໃຕ້ປີກຂອງໂບອິງ 747 ທະຍານຜ່ານນ່ານຟ້າຂອງມະຫາສະໝຸດປາຊີຟິກ ເປັນສະເສມືອນສຽງດົນຕີ ກ່ອມໃຫ້ຜູ້ໂດຍສານກວ່າ 300 ກວ່າຄົນໃນຖ້ຽວບິນ ຄ່ອຍໆຫຼັບລົງສູ່ຄວາມນິນທາກາງເວຫາ. ແຕ່ຂ້າພະເຈົ້າກັບນັ່ງທົບທວນເຖິງຊີວິດກວ່າ 40 ປີທີ່ຜ່ານມາ, ເລີ່ມຈາກຊີວິດໃນໄວເດັກໆ ແລ່ນຫຼິ້ນກາງຫາດຊາຍ ແລະ ໂຮງຮຽນຢ່າງສະໜຸກສະບາຍ, ມາເຖິງເວລາຕ້ອງແບກປືນເຂົ້າປ່າ ຕໍ່ສູ້ເພື່ອກູ້ຊາດເອກະລາດ, ອິດສະຫຼະພາບແກ່ຊາດ, ກັບກາຍເປັນປະຕິການຫົວໂຈກຜູ້ມີໂທດກຳໂລ້ນຟ້າເຫຼືອແຜ່ນດິນໃນສາຍຕາຂອງພັກ ແລະ ລັດ. ເປັນພົນລະເມືອງເຄິ່ງຄົນ, ແລະ ດຽວນີ້ກຳລັງບິນມຸ່ງໜ້າໄປສູ່ດິນແດນອິດສະຫຼະພາບທີ່ບໍ່ແມ່ນຂອງຕົນເອງ. ສຽງກະຊິບຈາກໝູ່ຄູ່ເພື່ອນຝູງກ່ອນເວລາຈະຂຶ້ນເຄື່ອງບິນ. ໂຕຢ່າລືມເພື່ອນຮ່ວມຊາດ, ທະຫານ, ຂ້າລາຊະການ, ຕຳຫຼວດ ແລະ ພະບາດສົມເດັດພະເຈົ້າມະຫາຊີວິດ, ພະອັກຄະມະເຫສີ, ຕ້ອງດີ້ນລົນທຸລົບທຸລາຍກ່ອນສິ້ນໃຈໄປຍ້ອນດາບປາຍປືນ, ຍ້ອນລູກກະສູນ ແລະ ຍ້ອນການທາລຸນກຳຂອງແກວເໜືອລາວຮັກຊາດ. ໂຕຢ່າລືມດວງວິນຍານຂອງພີ່ນ້ອງຮ່ວມຊາດ, ໃນນັ້ນມີທັງລູກເລັກເດັກແດງທີ່ໄຮ້ດຽງສາຕ້ອງສິ້ນຊີວິດໄປ ຍ້ອນທ່າກະສຸນຂອງທະຫານຍາມຝັ່ງຂອງລາວແດງ. ໂຕຢ່າລືມດິນດອນຕອນຫຍ້າທີ່ບັນພະບຸລຸດຂອງເຮົາໄດ້ປົກປັກຮັກສາໄວ້ໃຫ້ດ້ວຍຊີວິດ ແລະ ເລືອດເນື້ອມານັບຮ້ອຍນັບພັນປີນັ້ນ ກຳລັງຖືກພວກໂຈນປຸ້ນຊາດ ຢິບຍົກເອົາໄປຖວາຍໃຫ້ແກ່ພວກຫວຽດມິນ ເພື່ອຫວັງຈະໄດ້ຄອງອຳນາດບາດໃຫຍ່ຕໍ່ໄປໃນລາວ. ໂຕຢ່າລືມພະບາງ, ພະຄ້ຳຕັນ, ເຊິ່ງເປັນມິ່ງແກ້ວຂວັນເມືອງຂອງຊາດລາວ ມາຕັ້ງແຕ່ສະໄໝເຈົ້າຟ້າງຸ່ມມະຫາລາດ, ພະເຈົ້າໄຊຍະເສດຖາທິລາດ, ກຳລັງຖືກພວກຄອມມູນິດເອົາໄປເປັນຂອງແອ້ຫຼິ້ນໃນຫໍພິພິທະພັນສະຖານທີ່ຮັບແຂກທີ່ຮ່າໂນ້ຍ ແລະ ມົສກູ. ໂຕຢ່າໄດ້ເຫັນແກ່ແຕ່ຜົນປະໂຫຍດສ່ວນຕົວ, ຕ້ອງເອົາຜົນປະໂຫຍດຂອງຊາດເປັນໃຫຍ່ກວ່າສິ່ງໃດໝົດ. ເຖິງວ່າພວກແກວລາວແດງຈະໂຄສະນາວ່າດຽວນີ້ເມືອງລາວໄດ້ປ່ຽນແປງຫຼາຍແລ້ວ, ດີແລ້ວ ແລະ ງາມແລ້ວ, ໂຕຢ່າໄດ້ໄປຟັງຄວາມເຊື່ອຂອງພວກເຂົາ, ເພາະສິ່ງເຫຼົ່ານັ້ນເປັນພຽງແຕ່ເປືອກນອກ, ແຕ່ເນື້ອແທ້ຂອງມັນນັ້ນ, ສັນຍາການເປັນຫົວເມືອງຂຶ້ນຂອງແກວຍັງເປັນແອກຄາຄໍພວກເຂົາຢູ່. ຢ່າໄດ້ເປັນຄົນໃຈເບົາ, ຟັງງ່າຍຕໍ່ຄຳເວົ້າທີ່ຫົວມ່ວນ ແລະ ການປະຈົບປະແຈງຂອງພວກເຂົາ. ຢ່າລືມວ່າພີ່ນ້ອງຮ່ວມຊາດຂອງພວກເຮົາຕາຍຍ້ອນນ້ຳອ້ອຍນ້ຳຕານຂອງພວກເຂົາມາຫຼາຍຄົນແລ້ວ. ຂ້າພະເຈົ້າຍັງຄິດບໍ່ອອກວ່າ ທ່ານພູມີ ວົງວິຈິດ, ທ່ານ ໜູຮັກ ພູມສະຫວັນ, ທ່ານ ພູນ ສີປະເສີດ, ທ່ານ ສິງກະໂປ ສີໂຄດຈຸລະມະນີ, ທ່ານ ຄຳເຜື່ອນ ຕຸລະນຸຄົມ ແລະ ຜູ້ອື່ນໆ ເຊິ່ງເປັນລູກຫຼານລາວ 100% ນັ້ນ ທັງເປັນຕົວຕັ້ງຕົວຢືນໃນການກູ້ຊາດມາແຕ່ປີ 1945 ຈົນຝຣັ່ງເສດຕ້ອງຍອມເຊັນສັນຍາຮັບຮູ້ຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ເຂດນ້ຳແດນດິນອັນຄົບຖ້ວນຂອງລາວໃນປີ 1954 ຈົນເຖິງສັນຍາປີ 1962 ແລະ ສັນຍາວຽງຈັນປີ 1973 ຊ້ຳພັດກາຍເປັນຜູ້ທໍລະຍົດຕໍ່ປະເທດຊາດ. 16 ປີທີ່ຜ່ານມາແລ້ວ, ແທນທີ່ບັນດາທ່ານດັ່ງກ່າວຈະຮູ້ສຶກສຳນຶກຕົວເຖິງການກະທຳທີ່ເປັນຝ່າຝືນຢ່າງຮ້າຍແຮງຕໍ່ອຸດົມການອັນສູງສົ່ງຂອງບັນພະບຸລຸດທີ່ໄດ້ພລີຊີບເພື່ອພິທັກຮັກສາຜືນແຜ່ນດິນຕອນນີ້ໄວ້ໃຫ້ແກ່ອະນຸຊົນລຸ້ນຫຼັງສືບທອດຕໍ່ໄປ, ແຕ່ຊ້ຳພັດບືນເລິກເຂົ້າໄປໃນການທຳລາຍຊາດຂອງຕົນ, ຕົວະຕົ້ມລູກຫຼານໃຫ້ໄປຮັບໃຊ້ແຜນນະໂຍບາຍລ່າເມືອງຂຶ້ນແບບໃໝ່ຂອງຫວຽດນາມ, ທຸ່ມເທເງິນຄຳບໍ່ຈັກເທົ່າໃດໂກດ, ທ ທຳການໂຄສະນາຍົກຍ້ອງປັ້ນໄກສອນ ພົມວິຫານ ຫົວໂປ່ຂາຍຊາດລາວ ເພື່ອປົກປິດໂທດກຳອັນລົ້ນຟ້າເຫຼືອແຜ່ນດິນຂອງພວກເຂົາ, ທັງທຳການໂຄສະນາບິດເບືອນຄວາມຈິງ ເພື່ອໃຫ້ຊາວລາວອົບພະຍົບເຫັນຜິດເປັນຖືກ. ດັ່ງນັ້ນໃນປີ 2000 ນີ້ ຂ້າພະເຈົ້າຈຶ່ງຫວັງວ່າມະນຸດທຸກຄົນຈະຫັນມາສົນໃຈພະຍາດໃນຕົວຂອງຕົນຫຼາຍຂຶ້ນ ເພື່ອຂຸດຄົ້ນເອົາຄວາມຊົ່ວຮ້າຍຢູ່ພາຍໃນຫົວໃຈຂອງຕົນອອກມາຊຳລະລ້າງໃຫ້ສະອາດ ເພື່ອສ້າງຊີວິດໃໝ່, ສັງຄົມໃໝ່ ແລະ ສ້າງໂລກໃໝ່ ໃຫ້ເຕັມໄປດ້ວຍຄວາມຮັກ, ຄວາມເມດຕາສົງສານເຊິ່ງກັນແລະກັນ, ເພື່ອໃຫ້ໂລກທີ່ສວຍສົດງົດງາມນີ້ເປັນສະຫວັນເມືອງຄົນ. ນາງອາກາດມາຕົບແຂນຂ້າພະເຈົ້າເພື່ອແຈ້ງໃຫ້ຊາບວ່າ ເຄື່ອງບິນໃກ້ຈະລົງສູ່ສະໜາມບິນແຄນຊັສຊິຕີແລ້ວ, ອັນເປັນຈຸດໝາຍປາຍທາງແຫ່ງສຸດທ້າຍຂອງຖ້ຽວບິນຂ້າມທະວີບຂອງຂ້າພະເຈົ້າ. ຂ້າພະເຈົ້າກ້າວອອກຈາກເຄື່ອງບິນດ້ວຍຫົວໃຈເຕັ້ນລະທຶກ ແລະ ພາບທີ່ປາກົດແກ່ສາຍຕາກໍຄືບັນເທົາ ແລະ ລູກທັງຫົກ, ແຕ່ລະຄົນຖືດອກໄມ້ສົດໃນກຳມື ແລ່ນເຂົ້າມາກອດສະຫາຍຄຳຟອງ ພົມມະຕາ, ສະຫາຍຍັນ ມະນີວົງ, ສະຫາຍເກີດ ສິລິວົງໄຊ ແລະ ສະຫາຍອື່ນໆອີກຫຼາຍຄົນ ອ້າແຂນຕ້ອນຮັບ ພ້ອມກັບເປັ່ງສຽງອອກມາຢ່າງບໍ່ເກງກົວຕໍ່ອຳນາດອິດທິພົນຂອງພັກລັດ. ນະຄອນຄຳ Welcome to freedom. ສາມາດຜ່ານຜ່າກຳແພງໄມ້ໄຜ່ທີ່ຄອມມູນິດລາວແດງປົກງຳຄວາມລີ້ລັບພາຍໃນປະເທດໄດ້. ຈົນກະທັ່ງລະບອບການປົກຄອງຄອມມູນິດພັງທະລາຍໃນຢູໂຣບ, ພວກກຳອຳນາດຜະເດັດການຄອມມູນິດລາວແດງ ຈຳເປັນຕ້ອງໄດ້ໄຂໄປປະຕູຂໍທານການຊ່ວຍເຫຼືອຈາກປະເທດເສລີທຶນນິຍົມ. ໃນນັ້ນປະເທດອົດສະເຕຣເລຍເປັນປະເທດໜຶ່ງທີ່ໄດ້ຍື່ນມືເຂົ້າໄປຊ່ວຍເຫຼືອ. ຈຸດມຸ່ງໝາຍສຳຄັນທີ່ທ່ານຕ້ອງການຊອກຮູ້ ແມ່ນຊະຕາກຳຂອງພະບາດສົມເດັດພະເຈົ້າມະຫາຊີວິດລາວ ແລະ ພະບໍລົມສານຸວົງ ທີ່ຫາຍສາບສູນໄປຕັ້ງແຕ່ປີ ຄ.ສ. 1976. ອາໄສໄຫວພິບຂອງນັກຂ່າວໜັງສືພິມຜູ້ມີປະສົບການ, ທ່ານມີໂອກາດເຂົ້າພົບເຈົ້າສຸພານຸວົງ ທີ່ກຳລັງເຈັບໜັກທີ່ໂຮງປະທັບຄຸ້ມໂພນສະອາດ ແລະ ໃນໂອກາດນີ້ເອງທີ່ເຈົ້າສຸພານຸວົງໄດ້ເປີດເຜີຍເລື່ອງລາວໂດຍລະອຽດກ່ຽວກັບການພົວພັນກັບຫວຽດນາມ ແລະ ສຸດທ້າຍ ໄດ້ຂໍຝາກຄວາມວາຈາສຸດທ້າຍຜ່ານທາງໄປຍັງປະຊາຊົນລາວ, ເຊິ່ງມີເນື້ອໃນໃຈຄວາມດັ່ງຕໍ່ໄປນີ້. ຍ້ອນຂ້າພະເຈົ້າບູຊາຄວາມສວຍງາມຂອງແມ່ຍິງ, ຈຶ່ງກາຍເປັນບຸກຄົນຫູໜວກຕາບອດໃນຊີວິດ. ມາບັດນີ້ຂ້າພະເຈົ້າຈຶ່ງຮູ້ວ່າ ເປັນຄວາມຜິດຢ່າງໃຫຍ່ຫຼວງໃນຊີວິດຂອງຂ້າພະເຈົ້າ. ຂ້າພະເຈົ້າຄິດວ່າພວກຫວຽດມິນຈະມີພຶດຕິກຳໂຫດຮ້າຍເຖິງຕໍ່ປະເທດຊາດ ແລະ ປະຊາຊົນລາວຂອງພວກຂ້າພະເຈົ້າ. ໃນຊ່ວງເວລາທີ່ຂ້າພະເຈົ້າໄປຮ່ວມໄມ້ຮ່ວມມືກັບພວກຫວຽດມິນເພື່ອທຳການກູ້ຊາດນັ້ນ, ໄດ້ສັນຍາກັນໄວ້ວ່າ ເມື່ອໃດສົງຄາມຍຸຕິລົງ, ຄົນຫວຽດນາມກໍຕ້ອງກັບເມືອຢູ່ປະເທດຫວຽດນາມ, ຄົນລາວກໍຕ້ອງກັບເມືອຢູ່ເມືອງລາວ. ເຖິງວ່າສັນຍາມິດຕະພາບລາວຫວຽດເປັນບ້ານພີ່ເມືອງນ້ອງກັນ ຍັງໃຊ້ໄດ້ຢູ່ກໍຕາມ. ຂ້າພະເຈົ້າບໍ່ຮູ້ວ່າເມື່ອໃດພວກເຂົາຈະເອົາຮ່າງກາຍຂອງຂ້າພະເຈົ້າໄປຈູດເຜົາ, ແຕ່ພຶດຕິກຳທີ່ພວກເຂົາເຈົ້າກະທຳຕໍ່ປະເທດຊາດຂອງພວກຂ້າພະເຈົ້ານັ້ນ ລຶບບໍ່ສູນກັບການຢຸດລົມຫາຍໃຈ ແລະ ການເຜົາສົບຂອງຂ້າພະເຈົ້າ. ກ່ອນນີ້ ຂ້າພະເຈົ້າບໍ່ສາມາດເວົ້າອອກມາ, ມີແຕ່ປະປ່ອຍໄວ້ຢູ່ເບື້ອງຫຼັງເທົ່ານັ້ນ. ດັ່ງນັ້ນ, ຕໍ່ໜ້າສະພາບການອັນຮ້າຍແຮງຂອງປະເທດຊາດບ້ານເມືອງລາວນີ້, ຂ້າພະເຈົ້າຂໍຮຽກຮ້ອງມາຍັງພໍ່ແມ່ພີ່ນ້ອງຮ່ວມຊາດທັງຍິງ ແລະ ຊາຍ, ລູກຫຼານທຸກຊົນຊາດຊົນເຜົ່າ ແລະ ຜູ້ຊົງຄຸນວຸດທິທັງຫຼາຍທີ່ມີສຸຂະພາບເຂັ້ມແຂງ, ຈົ່ງມາຮ່ວມຈິດຮ່ວມໃຈກັນ ເຂົ້າເປັນອັນໜຶ່ງອັນດຽວກັນ ເພື່ອຊຳລະລ້າງໂທດກຳຂອງຂ້າພະເຈົ້າທີ່ມີຕໍ່ປະເທດຊາດ ແລະ ປະຊາຊົນພົນລະເມືອງລາວ. ດຽວນີ້ຂ້າພະເຈົ້າບໍ່ແມ່ນເປັນຜູ້ຮັກຊາດ ແລະ ເຫຼືອເພື່ອຜົນປະໂຫຍດໃຫ້ແກ່ປະຊາຊົນອີກແລ້ວ, ຍ້ອນຖືກພວກເຂົາຕົ້ມ. ເມື່ອພວກລູກຫຼານໄດ້ຍິນໄດ້ຟັງ ຫຼື ໄດ້ອ່ານຄຳຮຽກຮ້ອງນີ້ແລ້ວ, ຈົ່ງຮີບຫັນປ່ຽນແນວຄິດຈິດໃຈ ໄປສູ່ທິດທາງໃໝ່ເພື່ອປົກປັກຮັກສາປະເທດຊາດ ແລະ ຊັບສົມບັດຂອງຊາດຂອງປະຊາຊົນ. ສຳຄັນທີ່ສຸດແມ່ນຊີວິດຂອງຄວາມເປັນລາວໄວ້ໃຫ້ໝັ້ນຄົງ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ໂດຍສະເພາະແມ່ນພວກອ້າຍເອື້ອຍນ້ອງ ແລະ ລູກຫຼານທີ່ຢູ່ຕ່າງປະເທດ, ແມ່ນເປັນຜູ້ຮັກຊາດແພງເຊື້ອຢ່າງແທ້ຈິງ. ພວກເຈົ້າເຫັນການໄກ ແລະ ມີຄວາມຮູ້ຄວາມສະຫຼາດສ່ອງໃສ. ຄວາມຮັກຊາດຂອງພວກເຈົ້ານັ້ນມີມາກຫຼາຍ. ພວກເຈົ້າຢ່າປະໃຫ້ປະເທດຊາດຕາຍ, ຄົງໝາຍເຖິງເຊື້ອຊາດລາວຖືກດັບສູນ. ສຳລັບພໍ່ແມ່ພີ່ນ້ອງລູກຫຼານທີ່ຢູ່ພາຍໃນປະເທດ, ຕ້ອງຮີບປະຕິຮູບຕົວເອງ ແລະ ກອດຮັດກັນເຂົ້າໃຫ້ແໜ້ນ, ກ້າວເດີນໄປສູ່ທິດທາງໃໝ່. ພິເສດສຸດແມ່ນຕ້ອງເດີນໄປຕາມແນວຄິດຂອງພວກລູກຫຼານທີ່ຢູ່ຕ່າງປະເທດ, ທີ່ພວກເຈົ້າເຂົ້າໃຈສະພາບການບ້ານເມືອງດີ ແລະ ປະຕິບັດຕາມຄຳຮຽກຮ້ອງດັ່ງກ່າວ. ພວກເຈົ້າຕ້ອງຢູ່ຢ່າງໝັ້ນຄົງ ແລະ ມີກຽດ. ກ່ອນຂ້າພະເຈົ້າຈະສິ້ນຊີວິດໄປ, ຂໍຝາກຄວາມຮຽກຮ້ອງນີ້ໄວ້ ໃຫ້ພີ່ນ້ອງຮ່ວມຊາດທັງຫຼາຍຈົ່ງເອົາໃຈໃສ່ສູ້ຊົນປະຕິບັດ. ຂ້າພະເຈົ້າເຊື່ອໝັ້ນວ່າ ປະເທດຂອງພວກເຮົາຈະຕ້ອງຢູ່ຢ່າງໝັ້ນຄົງ ເປັນປະເທດລາວຕໍ່ໄປ. ພ້ອມດຽວກັນນີ້ ຂ້າພະເຈົ້າ ທະວິນ ຈັນທະວົງ ພ້ອມດ້ວຍທີມງານລາວຕ່າງແດນ ກະຂໍຂອບອົກຂອບໃຈກັບພໍ່ແມ່ພີ່ນ້ອງຊາວລາວພວກເຮົາທີ່ໄດ້ຕິດຕາມສາລະຄະດີຕ່າງໆ ຈາກລາຍການຂອງພວກເຮົາ ແລະ ຈາກນີ້ໄປກະຂໍເຊີນທ່ານໄປພົບກັບລາຍການຕ່າງໆ ຈາກທ່ານບົງໄດ້ເລີຍ. ຂໍເຊີນ.